ສະຖາບັນການເມືອງການປົກຄອງແຫ່ງຊາດ ໄດ້ຈັດປາຖະກະຖາຫວນຄືນມູນເຊື້ອກ່ຽວກັບວັນແມ່ຍິງສາກົນ ວັນທີ 8 ມີນາ ຄົບຮອບ 116 ປີ. ສະຖາບັນການເມືອງການປົກຄອງແຫ່ງຊາດ ໄດ້ຈັດປາຖະກະຖາເນື່ອງໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນ ເຊິ່ງຈັດຂຶ້ນໃນວັນທີ 17 ມີນາ 2026. ເຂົ້າຮ່ວມມີທ່ານປະລິນຍາເອກ ອະນຸພາບ ຕຸນາລົມ ຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ ພ້ອມດ້ວຍພະນັກງານຄູອາຈານ, ນັກສຶກສາ ແລະ ພະນັກງານບຳນານ. ທ່ານຮອງສາດສະດາຈານ ປະລິນຍາເອກ ນາງ ລຳພູນ ດວນສຸວັນ ປະທານສະຫະພັນແມ່ຍິງສະຖາບັນການເມືອງການປົກຄອງແຫ່ງຊາດ ໄດ້ຫວນຄືນມູນເຊື້ອປະຫວັດຄວາມເປັນມາຂອງວັນແມ່ຍິງສາກົນ ວັນທີ 8 ມີນາ ໃນພາລະກິດຕໍ່ສູ້ຕ້ານການກົດຂີ່ຂູດຮີດຂອງນາຍທຶນ ແລະ ໄຊຊະນະຂອງຂະບວນການຕໍ່ສູ້ທວງເອົາສິດຜົນປະໂຫຍດອັນຊອບທຳ ໃຫ້ແກ່ບັນດາແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ. ຄວາມສຳຄັນ ແລະ ການເຄື່ອນໄຫວຂອງບັນດາອົງການຈັດຕັ້ງ, ສົນທິສັນຍາ, ຖະແຫຼງການ ແລະ ກອງປະຊຸມຕ່າງໆ ກ່ຽວກັບແມ່ຍິງໃນລະດັບສາກົນ, ໃນພາກພື້ນ ແລະ ອາຊຽນ. ນະໂຍບາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຕໍ່ແມ່ຍິງ ກ່ຽວກັບການພັດທະນາ ແລະ ການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍໃນການປົກປ້ອງສິດຜົນປະໂຫຍດຂອງແມ່ຍິງ, ກົນໄກໃນການສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບລະຫວ່າງຍິງຊາຍ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພ້ອມກັນນັ້ນ ຍັງເປັນການປູກຈິດສຳນຶກໃຫ້ແກ່ພະນັກງານ ແລະ ນັກສຶກສາ ເຫັນໄດ້ເຖິງການຮ່ວມມືໃນການສ້າງສັງຄົມທີ່ເທົ່າທຽມ ແລະ ຍຸຕິທຳ. ໃນພິທີໄດ້ມີຫຼາຍກິດຈະກຳ ເປັນຕົ້ນແມ່ນການຮັບຟັງການເຄື່ອນໄຫວການຈັດຕັ້ງປະຕິບັດວຽກງານ 1 ປີທີ່ຜ່ານມາ, ກິດຈະກຳຖາມຕອບ ແລະ ເປີດຂະບວນຂໍ້ແຂ່ງຂັນ 3D ຂອງເອື້ອຍນ້ອງແມ່ຍິງ ສະຖາບັນການເມືອງການປົກຄອງແຫ່ງຊາດ ຕາມທິດຊີ້ນຳຂອງສະຫະພັນແມ່ຍິງລາວວາງອອກ ແລະ ຈັດກິດຈະກຳໃນຄັ້ງນີ້ ຖືວ່າເປັນການສະເຫຼີມສະຫຼອງວັນແມ່ຍິງສາກົນ, ທັງເປັນການສະແດງໃຫ້ເຫັນເຖິງບົດບາດ ແລະ ຄຸນຄ່າຂອງແມ່ຍິງໃນການພັດທະນາສັງຄົມ ແລະ ປະເທດຊາດໃຫ້ກ້າວໜ້າ.